ສະບາຍດີພີ່ນ້ອງ ໃຜເຮັດຄືຂ້ານ້ອຍບໍ່? ຂ້ານ້ອຍປີ້ງໝົດເລີຍ ແລ້ວມາປາດເປັນຕອນເປັນຕອນຈັ່ງຊີ້ແຫຼະ ແລ້ວເອົາເຂົ້າຕູ້ນ້ຳແຂງ ໃສ່ຟຣີເຊີໄວ້ ບາດຢາກກິນລະຂ້ານ້ອຍກໍເອົາອອກມາເທື່ອລະຕອນລະຕອນ ແຕ່ວ່າຂ້ານ້ອຍຊິຫໍ່ແພັກ ໃສ່ສ່ຽວ ຫໍ່ລະອັນລະອັນ ເຂົ້າຟຣີເຊີໄວ້ ອັນນີ້ໄດ້ຫຼາຍຄາບຢູ່ຂ້ານ້ອຍ ຊື້ມາອັນນັ້ນແພັກໜຶ່ງເນາະ ແພັກໜຶ່ງກໍ 48 ດອນ ພາວໜຶ່ງ 3 ດອນ 49 ແລະ ບໍ່ແມ່ນ ພາວໜຶ່ງ 4 ດອນ 4 ດອນ 39 ແລະ ຂ້ານ້ອຍ ອັນນະ ຈະປີ້ງໃສ່ເຕົາບາບີຄິວ ອັນໄດ້ຫອມກິ່ນຖ່ານ ແລ້ວຂ້ານ້ອຍຈະມາແພັກໄວ້ຈັ່ງຊີ້ ແລ້ວເຂົ້າຕູ້ຟຣີເຊີໄວ້ ບາດຢາກກິນແລ້ວເອົາອອກມາເທື່ອລະອັນ ແລ້ວກໍມາເຮັດກິນນະພີ່ນ້ອງ. ຂ້ານ້ອຍຊອຍໃສ່ເຝີກໍແຊບ ເຮັດອັນນະ ເອົາມາປີ້ງໃໝ່ ເອົາມາປີ້ງໃໝ່ ຫຼືວ່າຊິຊອຍໃສ່ເຝີກໍແຊບ ອັນນະ ຫຼືວ່າຊິເອົາມາດາດກໍໄດ້ ຫາກມັນຫອມກິ່ນຖ່ານ ຈັ່ງຊີ້ກໍແຊບເດ້ພີ່ນ້ອງ. ຖ້າບໍ່ທັນໄດ້ເຄີຍເຮັດກໍລອງເບິ່ງເດີ ແຊບໆໆ ຂ້ານ້ອຍ.